ຫໍພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ແມ່ນກົມໜຶ່ງທີ່ຂຶ້ນກັບຫ້ອງວ່າການສູນກາງພັກ, ມີພາລະບົດບາດເປັນເສນາທິການໃຫ້ແກ່ສູນກາງພັກ ໃນການຄົ້ນຄວ້າຊີວິດ ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ, ຜູ້ນຳລຸ້ນທຳອິດຂອງການປະຕິວັດລາວ. ປະທານໄກສອນ ພົມວິຫານ ເກີດເມື່ອວັນທີ 13 ທັນວາ 1920 ຢູ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ເພິ່ນແມ່ນນັກປະຕິວັດຄົນສຳຄັນ ແລະ ເປັນຜູ້ນຳພາຊາດລາວໃນຂະບວນການຕໍ່ສູ້ເພື່ອເປັນເອກະລາດ ແລະ ການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປີ 1975. ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ທີມງານລາຍການເປົ້າໝາຍ ພະແນກຜະລິດລາຍການ ກອງໂທລະພາບກອງທັບ ກໍໄດ້ມີໂອກາດມາສຳພາດທ່ານ ໄຊຍະລາດ ພົງຍະລັກ ກຳມະການຄະນະພັກ ຫ້ອງວ່າການສູນກາງພັກ, ຫົວໜ້າກົມພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ໃຫ້ຮູ້ວ່າ. ປະທານໄກສອນ ພົມວິຫານ ຊານໄຊ ສະຫວ່າງໄສໄຫວ ສ່ອງແສງໄປທົ່ວແດນລາວ ສົມເປັນລູກຫຼານຜູ້ປະເສີດ. ຂ້າພະເຈົ້າຊື່ ໄຊຍະລາດ ພົງຍະລັກ ກຳມະການຄະນະພັກ ຫ້ອງວ່າການສູນກາງພັກ, ຫົວໜ້າກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ. ກະຮູ້ສຶກເປັນກຽດເນາະ ທີ່ທາງສະຖານີໂທລະພາບກອງທັບໄດ້ມາສຳພາດຂ້າພະເຈົ້າ ໃນໂອກາດກະກຽມສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີໃນປີນີ້. ກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ແມ່ນກົມໜຶ່ງທີ່ຂຶ້ນກັບຫ້ອງວ່າການສູນກາງພັກ, ມີພາລະບົດບາດເປັນເສນາທິການໃຫ້ຫ້ອງວ່າການສູນກາງພັກ ໃນການຄົ້ນຄວ້າ, ຂີດຂຽນ ກ່ຽວກັບຊີວິດ ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ ແລະ ຜູ້ນຳການປະຕິວັດລຸ້ນທຳອິດຂອງການປະຕິວັດລາວເນາະ. ອັນນັ້ນແມ່ນພາລະບົດບາດຂອງກົມຂອງຂ້າພະເຈົ້າ. ປະທານໄກສອນ ພົມວິຫານເນາະ ເພິ່ນກະເກີດໃນວັນທີ 13 ເດືອນທັນວາ ປີ 1920 ທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ເພິ່ນເປັນລູກຂອງພໍ່ລ້ວນ ແລະ ແມ່ດົກເນາະ. ພໍ່ລ້ວນ ພໍ່ຂອງເພິ່ນກໍເປັນຂ້າລາຊະການຮັບໃຊ້ຝຣັ່ງເນາະ ຢູ່ແຂວງສະຫວັນນະເຂດ ຢູ່ອິນໂດຈີນຫັ້ນແຫຼະ. ແມ່ເພິ່ນກໍເປັນປະຊາຊົນທຳມະດາເນາະ. ເພິ່ນກຳເນີດເຕີບໃຫຍ່ຢູ່ໃນຄອບຄົວທີ່ເອີ້ນວ່າເປັນຄອບຄົວຂ້າລາຊະການ ພະນັກງານເນາະ ຢູ່ສະຫວັນນະເຂດເນາະ. ແລ້ວກໍທຳອິດເພິ່ນກໍຮຽນຊັ້ນປະຖົມຢູ່ສະຫວັນນະເຂດຫັ້ນເນາະ. ພາຍຫຼັງຈົບປະຖົມແລ້ວ ພໍ່ເພິ່ນກໍໄດ້ສົ່ງໄປຮຽນຢູ່ ສສ ຫວຽດນາມ ນັບຕັ້ງແຕ່ຂັ້ນອຸດົມ ຂັ້ນມະຫາວິທະຍາໄລເນາະ ຈົນເພິ່ນໄດ້ໄປເຫັນເນາະ ສະພາບການບ້ານເມືອງຂອງຫວຽດນາມທີ່ພວກຝຣັ່ງໄດ້ກົດຂີ່ຂູດຮີດຫັ້ນແຫຼະ. ເພິ່ນກໍມີແນວຄິດຂະບວນການລຸກຂຶ້ນເພື່ອຕໍ່ຕ້ານຝຣັ່ງເນາະ. ເພິ່ນກໍເປັນຜູ້ໜຶ່ງທີ່ນຳພາຢູ່ຫວຽດນາມຫັ້ນເນາະ. ຫຼັງຈາກນັ້ນ ການສຶກສາຄົ້ນຄວ້າຮ່ຳຮຽນ ແລະ ເຫັນຂະບວນການຕໍ່ສູ້ທີ່ມີຄວາມກ້າວໜ້າ ເພິ່ນກໍໄດ້ເຂົ້າໃນຂະບວນການຕໍ່ສູ້ຢູ່ຫວຽດນາມຫັ້ນເນາະ. ອັນນັ້ນແມ່ນສະພາບໄວການສຶກສາເພິ່ນ. ຫຼັງຈາກນັ້ນແລ້ວກໍເພິ່ນກໍໄດ້ໄປພົບປະທານໂຮຈິມິນ ຊຶ່ງປະທານໂຮຈິມິນໄດ້ເອົາແນວທາງທິດສະດີມາກເລນິນເຂົ້າມາສູ່ອິນໂດຈີນເນາະ, ອິນໂດຈີນ ສຶກສາອ່ານເອກະສານຕ່າງໆ ກໍກ່ຽວກັບທິດສະດີມາກເລນິນຫັ້ນແຫຼະເນາະ, ແລ້ວກໍໄດ້ມາໝູນໃຊ້ເຂົ້າໃນການປະຕິວັດລາວ. ຊີວິດໂດຍຫຍໍ້ເພິ່ນ ຫຼັງຈາກນັ້ນເພິ່ນກໍໄດ້ຜ່ານການຕໍ່ສູ້ລະອິດລະອຽວເນາະ, ກໍທາງພັກຄອມມິວນິດອິນໂດຈີນເພິ່ນກໍໄດ້ມີທິດທາງໃຫ້ແຕ່ລະປະເທດເນາະ ໄປສ້າງຕັ້ງພັກຕົນເອງ. ເພິ່ນກໍໄດ້ຂ້າມ ໄດ້ກັບມາບ້ານເຮົາ ເພື່ອນຳພາຂະບວນການຕໍ່ສູ້ຢູ່ປະເທດລາວຂອງເຮົານີ້ເນາະ, ແລ້ວກໍເພິ່ນໄດ້ນຳພາສ້າງຕັ້ງພັກໃນວັນທີ 22 ເດືອນ 3 ປີ 1955 ຢູ່ເຂດທີ່ໝັ້ນແຫ່ງໜຶ່ງ ຢູ່ເມືອງວຽງໄຊ ແຂວງຫົວພັນ. ອັນນັ້ນແມ່ນຊີວິດປະຫວັດເນາະ. ຫຼັງຈາກນັ້ນເພິ່ນກໍໄດ້ນຳພາສ້າງຕັ້ງກອງທັບ ລາວອິດສະຫຼະ, ກອງທັບປົດປ່ອຍປະຊາຊົນລາວເນາະ ໃນປັດຈຸບັນນີ້ ແລ້ວກະນຳພາສ້າງສະຖາປະນາ ສປປ ລາວ ຄືໄດ້ເວົ້າຜ່ານມາຫັ້ນແຫຼະເນາະ, ນຳພາພາລະກິດປ່ຽນແປງໃໝ່ທີ່ມີການນຳພາຂອງພັກຢ່າງຮອບດ້ານ. ປັດຈຸບັນນີ້ປະເທດຊາດຂອງພວກເຮົາກໍພວມໄດ້ຮັບການພັດທະນາຮອບດ້ານຫັ້ນແຫຼະເນາະ ແລະ ບົນພື້ນຖານແນວຄິດຊີ້ນຳຂອງປະທານເນາະ ແຕ່ເບື້ອງຕົ້ນນັ້ນ ປະທານໄກສອນ ພົມວິຫານ ພ້ອມດ້ວຍໝູ່ຄະນະ ເພິ່ນໄດ້ວາງແນວທາງຕ່າງໆ ການນຳຂອງພວກເຮົາໃນປັດຈຸບັນນີ້ ກໍໄດ້ສືບຕໍ່ໝູນໃຊ້ນຳພາປະຊາຊົນລາວຂອງພວກເຮົາ ນຳພາປະເທດເຮົາກ້າວຂຶ້ນ ເພື່ອໃຫ້ສຳເລັດ ເພື່ອກ້າວເຂົ້າສູ່ສັງຄົມນິຍົມຢ່າງບໍ່ມີເງື່ອນໄຂ. ປະທານໄກສອນ ພົມວິຫານ ຍືນຍົງ ກາແກ່ນໝັ້ນຄົງ ທະນົງອາດຫານເຂັ້ມແຂງ ຜູ້ນຳຄັນທຸງ ປະຕິວັດລາວໃໝ່ສີແດງ. ປະທານໄກສອນ ພົມວິຫານ ແມ່ນຜູ້ນຳທີ່ສະຫຼຽວສະຫຼາດ, ມີພິກໄວໃນການນຳພາຕໍ່ສູ້ ແລະ ເປັນຜູ້ນຳທີ່ສຳຄັນ ທີ່ມີຜົນງານອັນໂດດເດັ່ນຂອງຊາດ, ຂອງພັກ, ນຳພາການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນຳພາສ້າງຕັ້ງພັກ, ນຳພາແນວທາງປ່ຽນແປງໃໝ່ຢ່າງຮອບດ້ານ. ທ່ານ ໄຊຍະລາດ ພົງຍະລັກ ກຳມະການຄະນະພັກ, ຫ້ອງວ່າການສູນກາງພັກ, ຫົວໜ້າກົມພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ໃຫ້ຮູ້ຕື່ມອີກວ່າ ພົມວິຫານແສນເຄົາລົບຮັກ ພູມໃຈຍິ່ງນັກ ຂໍສະຫຼັກໄວ້ໃນໃຈຕົນ ທ່ານເສຍສະຫຼະເພື່ອ ປະທານໄກສອນ ພົມວິຫານເນາະ ເພິ່ນເປັນຜູ້ນຳ ເປັນວີລະບຸລຸດຂອງພັກຂອງຊາດເນາະ ເປັນຜູ້ນຳພາສ້າງຕັ້ງ ສປປ ລາວ, ນຳພາສ້າງຕັ້ງພັກເນາະ, ນຳພາແນວທາງປ່ຽນແປງໃໝ່ເນາະ, ສ້າງຕັ້ງກອງທັບເນາະ. ອັນນີ້ແມ່ນຜົນງານອັນໂດດເດັ່ນຂອງເພິ່ນທີ່ຢັ້ງຢືນໄດ້ກໍມີສີ່ຜົນງານຄືນັ້ນເນາະ. ອັນທີໜຶ່ງນີ້ແມ່ນເພິ່ນນຳພາສ້າງຕັ້ງພັກປະຊາຊົນປະຕິວັດລາວ. ອັນທີສອງແມ່ນນຳພາສ້າງຕັ້ງກອງທັບ ກອງທັບປະຊາຊົນລາວຂອງພວກເຮົາໃນປັດຈຸບັນນີ້. ອັນທີສາມລະແມ່ນນຳພາສະຖາປະນາ ສປປ ລາວເນາະ ໃນວັນທີ 2 ທັນວາ 1975. ອັນທີສີ່ລະແມ່ນນຳພາແນວຄິດພາລະກິດປ່ຽນແປງໃໝ່ເນາະ ຮອບດ້ານທີ່ມີຫຼັກການຂອງພັກເຮົາ. ອັນນັ້ນເປັນຜົນງານອັນເດັ່ນທີ່ພວກເຮົາ ພັກລັດເຮົາໄດ້ສັນລະເສີນ ໄດ້ຍົກຍ້ອງໃຫ້ເພິ່ນເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ປະທານໄກສອນ ພົມວິຫານຝັງໃຈ ຈົດຈຳບໍ່ຫາຍ ທ່ານໄດ້ຊີ້ສ່ອງນຳ. ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນຂອງຊາດ, ຂອງພັກ, ຂອງກອງທັບ ກໍຄືວັນເກີດປະທານໄກສອນ ພົມວິຫານ ວັນທີ 13 ທັນວາ ຄົບຮອບ 105 ປີ, ທ່ານ ໄຊຍະລາດ ພົງຍະລັກ ອວຍພອນໄຊມາຍັງການນຳພັກລັດ, ພະນັກງານນັກຮົບ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ສືບຕໍ່ນຳພາປະເທດຊາດເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ, ເຊິ່ງບາງຕອນທ່ານໄດ້ເວົ້າວ່າ. ສ່ວນວ່າໃນໂອກາດກະກຽມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ 105 ປີໃນປີນີ້, ໃນຂະບວນການສະເຫຼີມສະຫຼອງສາມວັນບຸນປະຫວັດສາດຂອງພັກຂອງຊາດພວກເຮົາ, ແຕ່ວ່າປະທານໄກສອນ ພົມວິຫານ ຄືດັ່ງພວກເຮົາຮູ້ນຳກັນຫັ້ນແຫຼະເນາະ, ເພິ່ນເປັນຜູ້ນຳທີ່ດີເດັ່ນຂອງພັກຂອງລັດ, ເປັນລູກຮັກຫຼານປະເສີດຂອງປະຊາຊົນລາວບັນດາເຜົ່າ. ພັກລັດເຮົາໄດ້ຂະໜານນາມວ່າເພິ່ນເປັນວີລະບຸລຸດຂອງຊາດ, ເປັນຜູ້ນຳທີ່ສະຫຼຽວສະຫຼາດ, ມີພິກໄຫວຮອບດ້ານເນາະ, ຮອບດ້ານ ບໍ່ວ່າທາງດ້ານການຕ່າງປະເທດ, ການທະຫານເນາະ ແລະ ວຽກງານອື່ນໆ. ເພິ່ນວ່າເປັນຜູ້ນຳທີ່ມີພິກໄຫວສະຫຼຽວສະຫຼາດ, ເພິ່ນໄດ້ນຳພາຕໍ່ສູ້ ຕໍ່ຕ້ານພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ສາມາດຍາດເອົາເອກະລາດມາເປັນຂອງປະເທດຊາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນນີ້. ໃນໂອກາດທີ່ພວກເຮົາສະຫຼອງວັນເກີດເພິ່ນ 105 ປີນີ້ ເປັນວັນໜຶ່ງຢູ່ໃນສາມວັນບຸນປະຫວັດສາດ ສຳລັບກິດຈະກຳຕ່າງໆທີ່ພວກເຮົາໄດ້ກະກຽມເນາະ ແມ່ນພວກເຮົາຈະໄດ້ຈັດຕັ້ງງານເຮັດບຸນເນາະ ເຮັດບຸນຕັ້ງກອງບຸນໃນວັນທີ 12 ເປັນມື້ຕັ້ງ ແລະ ວັນທີ 13 ເປັນມື້ໃສ່ບາດຖວາຍສັງຄະທານເນາະ ອັນນັ້ນແມ່ນທາງສາສະໜາ. ສ່ວນພິທີທາງການເນາະ ທາງການຂັ້ນເທິງເນາະ ເພິ່ນກໍຈະໄດ້ມີງານໂຮມຊຸມນຸມ ມີດຕິ້ງເນາະ ແລ້ວກໍຊິມີວາງກະຕ່າດອກໄມ້ຢູ່ຕໍ່ໜ້າຮູບຫຼໍ່ຂອງເພິ່ນຢູ່ທີ່ຫໍພິພິທະພັນໄກສອນ ພົມວິຫານນີ້ເນາະ. ແລະ ຫວ່າງບໍ່ດົນມານີ້ເນາະ ກົມພວກເຮົາກໍໄດ້ຮັບໜ້າທີ່ຈັດວາງສະແດງຮູບພາບຄົບຮອບ 50 ປີ ວັນສະຖາປະນາ ສປປ ລາວ ຕິດພັນກັບຊີວິດພາລະກິດຂອງປະທານໄກສອນ ພົມວິຫານ ເຊິ່ງພວກເຮົາໄດ້ວາງສະແດງຢູ່ເທິງຫໍພິພິທະພັນນີ້ເນາະ ກໍຖືວ່າໄດ້ເຮັດສຳເລັດເປັນທີ່ຮຽບຮ້ອຍເນາະ. ຈັ່ງຊັ້ນແລ້ວຂໍເຊີນຊວນພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ ແລະ ແຂກທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເພື່ອສຶກສາ, ຮ່ຳຮຽນ, ຄົ້ນຄວ້າເອົາຊີວິດ ແລະ ການເຄື່ອນໄຫວຂອງເພິ່ນເນາະ ເພື່ອໄປໝູນໃຊ້ເຂົ້າໃນວຽກງານວິຊາສະເພາະຂອງແຕ່ລະຄົນເນາະ. ອັນນີ້ແມ່ນພວກເຮົາທັງຫໍພິພິທະພັນຂອງພວກເຮົາໄດ້ກະກຽມຢ່າງຮອບດ້ານເນາະ. ຖືວ່າພາຍຫຼັງທີ່ເປີດວາງສະແດງຮູບພາບ ກໍມີແຂກທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເປັນຂະບວນຟົດຟື້ນເນາະ. ອັນນັ້ນແມ່ນຢູ່ຫໍພິພິທະພັນເນາະ ແລະ ອີກອັນໜຶ່ງແມ່ນຢູ່ບ່ອນອະນຸສອນສະຖານປະທານໄກສອນ ພົມວິຫານ ຢູ່ຫຼັກ 6 ໃນຫຼັກ 6 ຫັ້ນ ກໍເປັນບ່ອນພວກເຮົາໄດ້ອະນຸລັກເຮືອນຢູ່ ເຮືອນເຮັດວຽກເນາະ ທີ່ເພິ່ນດຳລົງຊີວິດມາຕະຫຼອດໄລຍະ 19 ປີ ຢູ່ເຂດອະນຸສອນສະຖານຂອງເພິ່ນຢູ່ໃນຫຼັກ 6 ຫັ້ນເນາະ. ອັນນີ້ພວກເຮົາກໍໄດ້ເປີດບໍລິການໃຫ້ແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ ເພື່ອຮ່ຳຮຽນເອົາແບບຢ່າງ ແບບແຜນດຳລົງຊີວິດ ແບບແຜນນຳພາຂອງເພິ່ນນັ້ນ. ສຸດທ້າຍນີ້ເນາະ ຕາງໜ້າໃຫ້ພະນັກງານລັດຖະກອນພາຍໃນກົມພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ຂໍອວຍພອນໃຫ້ບັນດາທ່ານການນຳຂັ້ນສູງພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນໃຫ້ພະນັກງານສະມາຊິກພັກ ພະນັກງານທະຫານຕຳຫຼວດ ສືບຕໍ່ຈັດຕັ້ງປະຕິບັດໜ້າທີ່ຂອງແຕ່ລະທ່ານໃຫ້ສຳເລັດຕາມຄາດໝາຍທີ່ພັກລັດມອບໝາຍໃຫ້. ອີກເທື່ອໜຶ່ງກໍເຊີນຊວນບັນດາທ່ານທັງໝົດເນາະ ທັງພາຍໃນ ແລະ ຕ່າງປະເທດ ເຂົ້າມາຢ້ຽມຊົມຫໍພິພິທະພັນໄກສອນ ພົມວິຫານເນາະ, ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ອະນຸສອນສະຖານທ່ານອະນຸຮັກ ພູມສະຫວັນ ທີ່ພວກເຮົາຮັບຜິດຊອບ ແລະ ກໍພັກລັດເພິ່ນໄດ້ສ້າງຕັ້ງມາຫັ້ນເນາະ. ແລະ ອີກຈຸດໜຶ່ງທີ່ເປັນທ່ອງທ່ຽວປະຫວັດສາດທີ່ພວກເຮົາຫາກໍເປີດນຳໃຊ້ຫວ່າງບໍ່ດົນມານີ້ ໃນໂອກາດວັນຊາດນີ້ ກໍແມ່ນສວນສາທາລະນະມິດຕະພາບລາວຫວຽດນາມ ຢູ່ບ້ານດົງໝາກຄາຍເນາະ. ກໍປາກົດວ່າອັນນັ້ນກໍເປັນບ່ອນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງທີ່ຄວນໜ້າໄປສຶກສາຮ່ຳຮຽນ. ອັນນັ້ນເວົ້າເລື່ອງສາຍຜູກພັນມິດຕະພາບລາວຫວຽດນາມເນາະ. ອວຍພອນໃຫ້ທຸກໆທ່ານຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ພາລະກິດໜ້າທີ່ຂອງແຕ່ລະທ່ານໃຫ້ສຳເລັດຕາມຄາດໝາຍ. ຂໍຂອບໃຈ. ປະທານໄກສອນ ພົມວິຫານ ແສນເຄົາລົບຮັກ ພູມໃຈຍິ່ງນັກ ຂໍສະຫຼັກໄວ້.